ນີ້. ເຮົາກະພັກຜ່ອນ ຜິງ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຢູບ. ສຳລັບວັນນີ້ຂ້ອຍກະໄດ້ລົງໄປຫາປາພ້ອມກັບທີມງານ ແລະກະລົງເປັນຄັ້ງທຳອິດສຳລັບປີນີ້ທີ່ເຮົາໄດ້ລົງໄປຫາປາ. ໂອເຄ ມີແຕ່ທຸກຄົນສາມາດຕິດຕາມການຫາປາຂອງເຮົາໃນວັນນີ້. ທີມງານເຮົານີ້ເຂົາຍ່າງໄປກ່ອນແລ້ວ. ນ້ຳນີ້ຄ່ອນຂ້າງໃສ ແຕ່ວ່າກະ ຖ້າວ່າເຮົາມຸດ ເຮົາໃສ່ໜ້າກາກນີ້ກະເຫັນຢູ່ ແຕ່ວ່າເຫັນບໍ່ແຈ້ງປານໃດ. ແລ້ວເຮົາລົງວັນນີ້ນີ້ ເຮົາໃສ່ແຮ່ໃຫຍ່ ເຮົາບໍ່ໄດ້ໃສ່ແຮ່ນ້ອຍ. ຊ່ວງນີ້ນີ້ອາກາດຮ້ອນແຮງ ມີແຕ່ແດດຕະຫຼອດ. ທີມງານເຮົານີ້ກຳລັງຫວ່ານແຫ. ບາງຄົນກະຍ່າງໄປຖືເຄື່ອງ ເພາະວ່າແຮ່ນີ້ບໍ່ພໍ ຈຳເປັນຕ້ອງໄດ້ປ່ຽນກັນຫວ່ານແຫຼະ. ໄປ. ໂອ້ ເຄື່ອງອີ່ຫຍັງຄືໜັກແທ້? ຊົງເສື້ອ ອັນທີມງານຕ່າງອີກ ຄົນນັ້ນຈັກ ອັນຄົນບ້ານອື່ນ ເຂົາກະມາຫາປາຄືກັນ. ໂອ້ ສາມຄົນ. ຍັງບໍ່ໝານພີ່ນ້ອງເອີຍ. ໂອ້ ຜູ້ນັ້ນໄດ້ແລ້ວ ນັ້ນ ເຫັນບໍ່? ນີ້ ໄດ້ໂຕໜຶ່ງແລ້ວພີ່ນ້ອງເອີຍ. ປາຂຽງ. ເອົາ ຍັດໃສ່ກະທົງ. ອັນນີ້ກໍຄືບ່າວນັອດນະ ບ່າວນັອດນີ້ ເລື່ອງຫາກິນນີ້ດຸເດ້. ເຮົາລົງນີ້ແປດຄົນ. ໂອ້ ຫາ ໄດ້ແລ້ວ ໄດ້ສອງໂຕອີກ. ໂອ້ ໝານແລ້ວພີ່ນ້ອງເອີຍ. ຖ້າວ່າເຮົາບໍ່ມຸດນີ້ ມັນບໍ່ຖືກເດ້ ເພາະວ່າປານີ້ມັນຢູ່ຕາມລືບຫີນ. ຫຼັງຈາກເຂົາຫວ່ານຫວ່າງຕົງນີ້ແລ້ວນີ້ ຈັກໜ້ອຍຂ້ອຍຊິປ່ຽນອີກ ຂ້ອຍຊິຫວ່ານຕໍ່. ໂອ້ ອ້າວ ນີ້ ປາຂຽງເບິດສອງເລີຍ. ປາໂຕນີ້ແຫຼະ ເຮົາປີ້ງກິນນີ້ແຊບສຸດ. ປາຂຽງ ແລ້ວກະປາແກ້ມແດງ ເຂົານິຍົມກິນ. ນີ້ ເຮົາຊິຍັດໃສ່ເລີຍ ໃສ່ບ່ອນເກີບນີ້ແຫຼະ. ລວມທັງໝົດເຮົາໄດ້ສາມໂຕແລ້ວ ບໍ່ຮູ້ວ່າຍັງຊິໝານອີກບໍ່. ໂອ້ ໄດ້ແຕ່ປາຂຽງ ມີແຕ່ປາໂຕແຊບໆນີ້ແຫຼະ ມັນໄດ້. ຊ່ວງນີ້ນີ້ເຂົາມຸດກະບໍ່ໜາວ ເພາະວ່າແດດຕະຫຼອດເລີຍ. ນັບແຕ່ເດືອນ 2 ເດືອນ 3 ນີ້ ຈົນຮອດເດືອນ 5 ເດືອນ 6 ພຸ້ນແຫຼະ ແດດ. ເດືອນ 5 ເດືອນ 6 ນີ້ມັນຕົກ ກະຕົກບາງຄັ້ງຫັ້ນແຫຼະ. ອາກາດນີ້ຍັງຮ້ອນຢູ່. ບັນຍາກາດຕາມຫ້ວຍນີ້ຄັກຂະໜາດ. ເສຍດາຍເຮົາບໍ່ໄດ້ຖືເຂົ້າ ເພາະວ່າເຮົາລົງເທື່ອນີ້ນີ້ ເຮົາລົງຄ່ອນຂ້າງຊ້າ ເຮົາລົງ 12 ໂມງ ກິນເຂົ້າຢູ່ບ້ານແລ້ວ. ນີ້ ປາຈາດ. ເອົ້າ ຢູ່ໃສແຫຼະ? ນີ້ປາຈາດ. ປາໂຕນີ້ນີ້ບໍ່ແຊບປານໃດ. ຂີ້ມັນເຮົາກິນບໍ່ໄດ້ ເພາະວ່າປາຊະນິດນີ້ນີ້ມັນກິນປະເພດຫຍ້າ ຫຼືວ່າໝາກໄຮທີ່ມັນຫຼົ່ນຕົກນ້ຳນີ້ ມັນສວບກິນເລີຍ. ບໍ່ຄືປາແກ້ມແດງກັບປາຄຽງນີ້ ບໍ່ກິນ. ມັນກິນແຕ່ໄຂ່ໃນນ້ຳ. ສີ່ຄົນນີ້ຫວ່ານແຫນີ້ ສາມຄົນນີ້ຖືເຄື່ອງແຫຼະ. ບາງຢ່າງນີ້ເຮົາຄິດວ່າແປດຄົນ ທີ່ຈິງເຈັດຄົນ. ນີ້ຫວ່າງໂຕນີ້ອີກ ເຮົາຊິຫວ່ານ ແຕ່ວ່າເຮົາປ່ຽນແລ້ວ. ຫວ່າງໂຕນີ້ນີ້ຂ້ອຍຊິລົງຫວ່ານ. ຊິໃຫ້ນ້ອງຊາຍເປັນມືກ້ອງ. ນີ້ ເຮົາໄດ້ປາຫຼາດ. ໂອ້ ເບິ່ງໃກ້ໆເລີຍ. ໂອ້ ນີ້ ປາຫຼາດ. ບັດ Kơi mĭn ta mô mơnget yôm. Kơi lơi kơ rơjă chăp rơjă wa nai, kơ ji tơngai nâu tê. Yơ. Nô, bao phe. Đào cái đào. Jongkok terlawang. Baik, kita bodoh. Wow, baik, boleh lah. ຕອນນີ້ນີ້ເຮົາກະພັກຜ່ອນຜິງໄຟກ່ອນ ແລ້ວຈຶ່ງຄ່ອຍໄປຫວ່ານຕໍ່ອີກ. ບາງທີຈັກໜ້ອຍນີ້ເຮົາອາດຈະບໍ່ໄດ້ຖ່າຍ ແລ້ວກະແມ່ນແຕ່ເຮົາຈະມາເບິ່ງຜົນງານເລີຍ. ຫຼັງຈາກເຮົາພັກຜ່ອນແລ້ວນີ້ ບາງທີເຮົາບໍ່ໄດ້ຖ່າຍເລີຍ ເຮົາຈະມາເບິ່ງຜົນງານລວມຈັກໜ້ອຍ. ຕອນນີ້ກໍເວລາ 4 ໂມງແລ້ວນະ ເຮົາຈະມາເບິ່ງຜົນງານກ່ອນ ເບິ່ງປົງກ່ອນ ເຮົາໄດ້ເທົ່າໃດ ມາເບິ່ງຜົນງານ ກໍໄດ້ຫຼາຍເຕີບນີ້. ປາ ໄດ້ປະມານ 5 ໂລນີ້ ຄວາມໜັກ. ເອົາ ມີແຕ່ຊິພາກັນເມືອແລ້ວບາດນີ້. ທີມງານເຮົາກໍຍ່າງເມືອແລ້ວ. ເຮົາໄປກະໄກພໍສົມຄວນ ເຮົາຍ່າງເມືອແຕ່ນີ້ຮອດເສັ້ນທາງກະປະມານ 30 ປາຍນາທີ. ໃຊ້ເວລາໃນການຍ່າງ ຖ້າວ່າຍ່າງຊ້ານີ້ 30 ນາທີນີ້ ເຮົາຍ່າງນີ້ບໍ່ຮອດດອກ. ເຮົາຍ່າງເມືອໄວນີ້ 30 ປາຍນາທີ. ເຮົາລົງໄປຫາປາວັນນີ້ກະ ເຮົາລົງເຈັດຄົນ. ເຮົາຍ່າງເມືອນີ້ທາງລັດ ເຮົາຄາດຍ່າງຕາມແຄມຫ້ວຍຫັ້ນມັນຍາກ. ມີແຕ່ເຮົາຊິຍ່າງເມືອບ້ານເລີຍ ເພາະວ່າຕອນນີ້ກະ 4 ໂມງປາຍແລ້ວ ເຮົາຢ້ານຄ່ຳຈັກໜ້ອຍ. ແລະ ສຳລັບຄລິບນີ້ກໍໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກໍຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໄປ.